ໃນ EP ນີ້ຕ້ອງຊົມເຊີຍການປະຕິບັດໜ້າທີ່ຂອງເຈົ້າໜ້າທີ່ຕຳຫຼວດໃນແຂວງບໍ່ແກ້ວ ທີ່ສາມາດສະກັດຈັບຜູ້ຄ້າຢາເສບຕິດທີ່ລັກລອບຂົນສົ່ງຢາເສບຕິດດ້ວຍລົດ 10 ລໍ້ ຫຼືວ່າລົດດຳແກ່ດິນເນາະ, ແຕ່ວ່າສຸດທ້າຍໄປບໍ່ລອດ ເຈົ້າໜ້າທີ່ຕຳຫຼວດສາມາດທີ່ຈະສະກັດຈັບໄວ້ໄດ້ ແລະກະພົບຢາບ້າຈຳນວນມະຫາສານ. ໃນຄ່ຳວັນທີ 21 ເດືອນ 4 ປີ 2025 ກໍຄືມື້ນີ້ນີ້ເອງເນາະ, ທາງເຈົ້າໜ້າທີ່ກອງບັນຊາການ ປກສ ແຂວງບໍ່ແກ້ວ ສາມາດຍຶດຢາເສບຕິດປະເພດຢາບ້າ ໄດ້ຈຳນວນທັງໝົດ ໄລ່ເປັນກະສອບກໍຄື 101 ກະສອບ ຫຼືວ່າເທົ່າກັບ 10,100 ມັດ ແລະກະມີຈຳນວນຂອງຢາບ້າທັງໝົດຢູ່ທີ່ 20,200,000 ເມັດ, ນ້ຳໜັກກໍຄື 2,200 ກິໂລກຣາມ ຫຼືວ່າ 2 ໂຕນກວ່າໆ, ເຊິ່ງຂົນສົ່ງຜ່ານລົດບັນທຸກທີ່ເປັນລົດດຳສຳລັບແກ່ດິນເນາະ, ເຊິ່ງວ່າຕົບຕາເຈົ້າໜ້າທີ່ຕຳຫຼວດ ໃຫ້ເຈົ້າໜ້າທີ່ຕຳຫຼວດເຫັນວ່າເປັນລົດເປົ່າ, ແຕ່ຄວາມຈິງບັນທຸກຢາບ້າມາເກືອບເຕັມຄັນລົດ, ແຕ່ດ້ວຍນ້ຳໜັກຂອງດິນກັບນ້ຳໜັກຢາບ້າມັນແຕກຕ່າງກັນຫຼາຍເນາະ, ກໍເຮັດໃຫ້ເຈົ້າໜ້າທີ່ຄິດວ່າເປັນລົດເປົ່າ, ແຕ່ເຈົ້າໜ້າທີ່ກໍຍັງສົງໄສ ແລະ ສາມາດທີ່ຈະຂຶ້ນໄປກວດຄົ້ນ ແລະ ພົບວ່າເປັນຢາເສບຕິດຢູ່ທາງດ້ານໃນທີ່ບັນຈຸຢູ່ໃນກະສອບສີຂາວສີຟ້າທີ່ກອງກັນຢູ່ຈຳນວນຫຼາຍເນາະ, ແຕ່ວ່າເຈົ້າໜ້າທີ່ເຫັນຢູ່ພາຍນອກເນາະ, ມັນກໍເປັນແກັດເປັນລັງທີ່ຢູ່ທາງດ້ານໃນເນາະ, ແຕ່ພໍເຈົ້າໜ້າທີ່ໄປກວດເບິ່ງ ກໍພົບວ່າທາງດ້ານໃນມີຫໍ່ຢາເສບຕິດທີ່ຫໍ່ຊິວມາຢ່າງດີເນາະ, ເຊິ່ງວ່າເປັນມາດຕະຖານຂອງຢາເສບຕິດທີ່ວ່າເຂົາເຈົ້າຂົນສົ່ງກັນຢູ່ແລ້ວເນາະ. ແລະ ພື້ນທີ່ທີ່ມີການຈັບກຸມເນາະ ແນ່ນອນກໍຄືເປັນແຂວງບໍ່ແກ້ວເນາະ, ຫຼາຍຄົນໜ້າຈະຮູ້ກັນຢູ່ແລ້ວ, ແລ້ວກະບໍ່ແກ້ວນີ້ເຂົາເຈົ້າຂຶ້ນຊື່ເລື່ອງນີ້ຢູ່ແລ້ວ ໃນເລື່ອງຂອງການຂົນສົ່ງຢາເສບຕິດ ແລະກະລຳລຽງ. ທຸກຄັ້ງທີ່ເຈົ້າໜ້າທີ່ຕຳຫຼວດສາມາດຈັບກຸມໄວ້ໄດ້ ກໍຈະເປັນລັອດໃຫຍ່ທັງນັ້ນ ຫຼັກລ້ານເມັດຂຶ້ນໄປເນາະ. ຫຼາຍທ່ານໜ້າຈະຮູ້ກັນດີວ່າເປັນຫຍັງຈຶ່ງເປັນແບບນັ້ນ, ເປັນຫຍັງແຂວງບໍ່ແກ້ວຈຶ່ງຂຶ້ນຊື່ເລື່ອງຂອງຢາເສບຕິດ, ເພາະວ່າມັນຢູ່ໃນພື້ນທີ່ຂອງສາມຫຼ່ຽມທອງຄຳເນາະ. ຫຼາຍທ່ານໜ້າຈະຮູ້ນຳກັນຢູ່ແລ້ວວ່າສາມຫຼ່ຽມທອງຄຳແມ່ນຫຍັງເນາະ, ບໍ່ຕ້ອງອະທິບາຍເພີ່ມເຕີມເນາະ. ແຕ່ລະຄັ້ງທີ່ເຈົ້າໜ້າທີ່ຕຳຫຼວດຈັບເນາະ ກໍແມ່ນການຂົນສົ່ງຢູ່ໃນພື້ນທີ່ດັ່ງກ່າວເນາະ, ຈັບແຕ່ລະຄັ້ງນີ້ຄືເຮົາວ່າແຫຼະ ລະດັບລ້ານເມັດຂຶ້ນໄປເນາະ. ອັນນີ້ກໍເປັນສິ່ງທີ່ຟັງແລ້ວກໍລະເຫຍໃຈເນາະ ກັບສິ່ງທີ່ບ້ານເຮົາມີເນາະ. ມັນບໍ່ແປກໃຈວ່າເປັນຫຍັງໃນສັງຄົມຢາເສບຕິດມັນຈຶ່ງເພີ່ມຂຶ້ນຢ່າງມະຫາສານ, ເພາະວ່າມັນມີໂຮງງານຢູ່ພາຍໃນເນາະ, ມັນມີໂຮງງານຢູ່ພາຍໃນແບບນີ້ ມັນຈຶ່ງເຮັດໃຫ້ຢາມັນແຜ່ກະຈາຍໄວ ແລະ ລາຄາມັນກໍຖືກລົງຫຼາຍ. ໃນປັດຈຸບັນຢາບ້າ 5,000 ກີບເນາະ, 5,000 ກີບນີ້ຊື້ນ້ຳຍັງບໍ່ໄດ້ເລີຍເນາະ, ແຕ່ວ່າຊື້ຢາບ້າໄດ້. ສະນັ້ນມັນບໍ່ແປກໃຈວ່າເປັນຫຍັງຢາເສບຕິດໃນສັງຄົມລາວມັນຈຶ່ງເພີ່ມຂຶ້ນໄວ ແລະ ເປັນຫຍັງເດັກນ້ອຍຈຶ່ງເຂົ້າເຖິງຢາເສບຕິດໄດ້ງ່າຍ, ເພາະວ່າລາຄາມັນຖືກເນາະ, ຜະລິດມາຈຳນວນຫຼາຍເນາະ, ກະຈາຍສິນຄ້າໄດ້ງ່າຍ, ມາບວກກັບວ່າເດັກນ້ອຍໃນສັງຄົມລາວເຂົາເຈົ້າບໍ່ຮຽນເນາະ, ວ່າງງານຫຼາຍ, ມີເວລາວ່າງຫຼາຍເນາະ, ບໍ່ຕິດຢາບ້າກໍຕິດທ່ອມ, ບໍ່ຕິດທ່ອມກໍຕິດຄໍລາເຈນ. ແລະ ແຕ່ລະຢ່າງນະ ສ່ວນຫຼາຍມັນຜະລິດຢູ່ບ່ອນດຽວກັນ ຄືຄໍລາເຈນກັບພວກຢາບ້າເນາະ, ບໍ່ວ່າຈະເປັນແບບຜົງແບບຫຍັງກໍຕາມ ມັນຜະລິດຢູ່ບ່ອນດຽວກັນ. ເດັກນ້ອຍແຖວບ້ານເຮົາໃນປັດຈຸບັນນີ້ຕິດກັນຢ່າງງອມແງມເນາະ, ກໍຄືເຫັນນີ້ແຫຼະ ສ່ວນໃຫຍ່ນີ້ມັນກໍຈະລົງມາທາງພີ້ແຫຼະ ທາງວຽງຈັນ ຫຼືບໍ່ກໍອອກໄປຕ່າງປະເທດ. ດຽວນີ້ມັນລຸກລາມໄປທົ່ວປະເທດແລ້ວເນາະ, ຄືເລື່ອງການຜະລິດຄໍລາເຈນນີ້ ເທົ່າທີ່ໄວລຸ້ນເຂົາໃຫ້ຂໍ້ມູນມາ ກໍຄືມັນຢູ່ໃນເຂດ ຂໍອະໄພ ໃນແຂວງບໍ່ແກ້ວແຫຼະ, ໃນເຂດຂອງແຂວງບໍ່ແກ້ວຫັ້ນແຫຼະ. ກໍຄືໄປຮັບມາແບບເປັນຜົງຂະໜາດໃຫຍ່ ເປັນຖົງຂະໜາດໃຫຍ່ ແລ້ວເຂົາເຈົ້າກໍມາແບ່ງບັນຈຸລີດເນາະ ໃສ່ແພັກເກຈິງເອົາເອງ ແລ້ວກໍຂາຍ. ຕົວຢ່າງຄືໃນເຂດພາກໃຕ້ຂອງລາວລົງໄປ ສ່ວນໃຫຍ່ກໍຈະຊື້ມາຈາກແຂວງບໍ່ແກ້ວ ແລ້ວກໍໄປ ຊິວ່າຈັ່ງໃດ ໄປແບ່ງບັນຈຸເອົາເອງ ໄປແພັກເອົາເອງເນາະ. ສ່ວນໜຶ່ງກໍຂາຍໃຫ້ກຸ່ມໄວລຸ້ນນຳກັນ, ສ່ວນໜຶ່ງກໍຂາຍອອກໄປຕ່າງແຂວງ, ສ່ວນໜຶ່ງກໍລັກລອບຂ້າມໄປຍັງຕ່າງປະເທດເພື່ອນບ້ານຂອງເຮົາເນາະ. ແລ້ວກໍມັນມີໂຮງງານບ່ອນໜຶ່ງຢູ່ແຂວງບໍລິຄຳໄຊ ກ່ອນໜ້ານີ້ທີ່ວ່າມີຄົນຕ່າງປະເທດເພື່ອນບ້ານຂອງເຮົາເຂົ້າມາລັກລອບຕັ້ງໂຮງງານຜະລິດ ໂດຍການເຊົ່າເຮືອນປະຊາຊົນຢູ່ບ່ອນໜຶ່ງ ແລ້ວກໍຕັ້ງໂຮງງານຜະລິດ. ທີ່ຈິງມັນບໍ່ແມ່ນໂຮງງານຜະລິດ, ມັນເປັນໂຮງງານແບ່ງບັນຈຸ. ສຳລັບບ່ອນຜະລິດກໍຄືນີ້ແຫຼະ ເອົາມາຈາກແຂວງບໍ່ແກ້ວ, ທຸກຄົນໜ້າຈະຮູ້ວ່າເອົາມາຈາກໃສເນາະ, ແລ້ວເຂົາເຈົ້າກໍມາແບ່ງບັນຈຸ. ແຕ່ໂຕນັ້ນນະແມ່ນຄົນໄທມາເຮັດເນາະ, ເຂົາເຈົ້າແບ່ງບັນຈຸແລ້ວເຂົານຳເຂົ້າໄປໄທເນາະ, ໂດຍທີ່ວ່າມີຄົນລາວເຮົາຄົນໜຶ່ງຮ່ວມຂະບວນການເປັນເກົ້າຄົນ, ແປດຄົນເປັນຄົນໄທ. ອັນນັ້ນນີ້ເຂົາບໍ່ໄດ້ຜະລິດ, ເຂົາເຈົ້າແບ່ງບັນຈຸໄປເຮັດແພັກເກຈິງເນາະ, ແລ້ວກໍລັກລອບລຳລຽງຂ້າມໄປທາງຝັ່ງໄທ ໂດຍຜ່ານແຂວງບໍລິຄຳໄຊຂອງເຮົາ ແລ້ວກໍຂ້າມທີ່ຈັງຫວັດບຶງການຂອງປະເທດໄທເນາະ. ຫຼາຍຄັ້ງໃນຊ່ວງທີ່ຜ່ານມາທີ່ວ່າມີການລັກລອບຂົນສົ່ງຢາເສບຕິດ ແລ້ວກໍມີການຈັບໄດ້ ສ່ວນໃຫຍ່ຈະເປັນໄວລຸ້ນອາຍຸ 10 ປາຍປີ, ຕັ້ງແຕ່ 16 ປີ 17 ປີ ຈົນຮອດ 20 ປາຍປີຕົ້ນໆ ທີ່ລັກລອບຂົນສົ່ງຢາເສບຕິດຂ້າມໄປຍັງຝັ່ງໄທ ໂດຍເຮັດຮ່ວມກັນ, ແຕ່ວ່າຄົນລາວໄປຖືກຈັບຢູ່ໄທຫຼາຍເນາະ. ລັອດນີ້ທີ່ ເຈົ້າໜ້າທີ່ຕຳຫຼວດຈັບຢູ່ໃນປັດຈຸບັນ ຖ້າວ່າລອດໄປແທ້ເນາະ ຖ້າລອດໄປແທ້ ຄວາມເສຍຫາຍກໍມະຫາສານ, ແຕ່ເຊື່ອວ່າຖ້າເປັນຂະໜາດໃຫຍ່ລະດັບນີ້ ໜ້າຈະຂ້າມໄປຕ່າງປະເທດຫຼາຍກວ່າທີ່ຈະຂ້າມມາ ທີ່ຈະລົງມາແຖວວຽງຈັນ ຫຼືບໍ່ໄປຕ່າງແຂວງ. ເພາະວ່າອັນນີ້ມັນແມ່ນ 20,200,000 ເມັດຢາບ້າ. ອັນນີ້ຍັງບໍ່ທັນໄດ້ປະເມີນມູນຄ່າ 20,200,000 ເມັດ ນ້ຳໜັກ 2,200 ກິໂລກຣາມເນາະ. ຖ້າຜ່ານໄປນີ້ ບໍ່ຮູ້ເລີຍວ່າມັນຈະສ້າງຜົນກະທົບໃຫ້ສັງຄົມຫຼາຍເທົ່າໃດເນາະ. ຊຸມື້ນີ້ຢາບ້າ ຖ້າເປັນກຸ່ມຄົນທີ່ເສບແທ້ໆ ສ່ວນໃຫຍ່ກໍຍັງເປັນກຸ່ມຄົນທີ່ໃຊ້ແຮງງານ, ກຸ່ມຄົນທີ່ໃຊ້ແຮງງານ ພວກກຳມະກອນ ນາຍຊ່າງ ສ່ວນຫຼາຍຍັງໃຊ້ໂຕນີ້. ສຳລັບໄວລຸ້ນລາວທົ່ວໄປ ພໍມີກຳລັງຊັບໜ້ອຍໜຶ່ງ ເຂົາບໍ່ກິນຢາບ້າ ສ່ວນຫຼາຍນະ ຈະກິນຄໍລາເຈນ. ຄໍລາເຈນຈະມີລາຄາແພງ ຢູ່ປະມານ 6-7 ແສນ ຫາ 8 ແສນ 9 ແສນ ມັນແລ້ວແຕ່ສະຖານທີ່ຕໍ່ໜຶ່ງຊອງ. ບໍ່ຮູ້ວ່າຈັກກະຣາມເນາະ ເພາະວ່າບໍ່ເຄີຍກິນ ບໍ່ເຄີຍໃຊ້. ສຳລັບຄໍລາເຈນ ສຳລັບໄວລຸ້ນໃນເມືອງສ່ວນໃຫຍ່ຈະເປັນລັກສະນະແບບນັ້ນ ຈະກິນຄໍລາເຈນປະສົມກັບເຄື່ອງດື່ມຊູກຳລັງ. ແຕ່ວ່າຢາບ້າສ່ວນໃຫຍ່ນີ້ມັນຈະໃຊ້ສຳລັບ ສ່ວນຫຼາຍຜູ້ເສບກໍຈະເປັນພວກກຳມະກອນຫຼາຍກວ່າ ຄົນທີ່ໃຊ້ແຮງງານຫຼາຍກວ່າເນາະ. ແຕ່ວ່າທີ່ຈັບໄດ້ນີ້ກໍບໍ່ທຳມະດາເດ້ ຄັນວ່າຜ່ານໄປໄດ້ແທ້ ກໍບໍ່ຮູ້ວ່າສ້າງຜົນກະທົບໃຫ້ສັງຄົມຫຼາຍປານໃດ ເພາະວ່າມັນ 20,200,000 ເມັດ ກອງຖ້ວມຫົວນະ ຄວາມວ່າກອງໃຫຍ່ເນາະ. ອັນນີ້ກໍຄືຢາເສບຕິດທີ່ຈັບໄດ້ໃນແຂວງບໍ່ແກ້ວ. ອັນນີ້ກໍຕ້ອງຊົມເຊີຍເຈົ້າໜ້າທີ່ຕຳຫຼວດໃນແຂວງບໍ່ແກ້ວທີ່ບໍ່ລະເລີຍຕໍ່ໜ້າທີ່ ທີ່ສາມາດສະກັດຈັບໄດ້ເນາະ. ເຊິ່ງຈັບໄດ້ແຕ່ລະຄັ້ງນີ້ບໍ່ແມ່ນນ້ອຍໆ ມີແຕ່ລະດັບນີ້ໝົດເລີຍເນາະ. ແກ່ລົດ ແກ່ໃສ່ລົດມາບໍ່ແມ່ນນ້ອຍ. ບາງທີກໍມີຄົນຕ່າງແຂວງທີ່ໄປແກ່ເອົາຢາບ້າຢູ່ແຂວງບໍ່ແກ້ວ ເພາະວ່າປ້າຍລົດເປັນນະຄອນຫຼວງແດ່ ເປັນແຂວງອື່ນແດ່ທີ່ໄປແກ່ຢາບ້າເນາະ ໄປແກ່ຢາເສບຕິດຢູ່ເຂດອັນນີ້ແຫຼະ ເຂດບໍ່ແກ້ວ ມີຕະຫຼອດເນາະ. ກໍບໍ່ຮູ້ແນວໃດວ່າມັນຊິໝົດເນາະ. ອັນນີ້ກໍຄົງຊິເປັນເລື່ອງຍາກແຫຼະ ເພາະວ່າເຮົາເອງກໍຮູ້ຕົ້ນຕໍມັນຢູ່ແລ້ວ ແຕ່ວ່າເຮົາກໍແກ້ບໍ່ໄດ້ເນາະ. ບໍ່ແມ່ນວ່າບໍ່ຮູ້ ເຮົາເອງກໍຮູ້ຄືກັນວ່າຕົ້ນຕໍມັນຢູ່ໃສ ແຕ່ວ່າເຮົາເອງກໍແກ້ມັນບໍ່ໄດ້. ສຸດທ້າຍກໍຈຳເປັນເນາະ ຈຳເປັນໄດ້ປ່ອຍ ແກ້ຕາມປາຍເຫດເອົາ. ແລ້ວແຕ່ລະຄອບຄົວກໍເບິ່ງແຍງລູກເຕົ້າເອົາເອງເນາະ. ຄອບຄົວໃດທີ່ວ່າອ່ອນແອໃນການເບິ່ງແຍງລູກເຕົ້າ ກໍຕົກເປັນທາດຢາເສບຕິດໄດ້ງ່າຍເນາະ. ສະນັ້ນເນາະ ທຸກຄົນຕ້ອງມີສະຕິເຕືອນລູກເຕົ້າຂອງຕົນເອງ. ຊຸມື້ນີ້ມັນເຂົ້າເຖິງຢາເສບຕິດໄດ້ງ່າຍ ທັງລາຄາມັນຖືກ ແລະ ຈຳນວນທີ່ມັນເພີ່ມຂຶ້ນເນາະ. ແລະກະໄວລຸ້ນຊຸມື້ນີ້ກະເສບຂ່າວສານຫຼາຍ ໝູ່ຄູ່ຕິດຕໍ່ ບາງທີບໍ່ມີເງິນ ໝູ່ຄູ່ກໍຊື້ໃຫ້ກັນກິນເນາະ. ອັນນີ້ກະເປັນອີກປະເດັນໜຶ່ງທີ່ໜ້າຫ່ວງສຳລັບກຸ່ມໄວລຸ້ນລາວ. ຊຸມື້ນີ້ແຮ່ງບໍ່ຮຽນຫຼາຍ ວຽກກໍບໍ່ເຮັດ ກິນແຕ່ຢາບ້າ ເສບແຕ່ຢາ ຕື່ນເຊົ້າມາແລ້ວກໍນອນເນາະ. ສ່ວນຫຼາຍກະຈະພົບເຫັນ ໂດຍສະເພາະເດັກນ້ອຍທີ່ຢູ່ໃກ້ຄຽງກັບເຮົາໃນປັດຈຸບັນ ຢາກວ່າເຫັນຫຼາຍເນາະ ລັກສະນະແບບນີ້. ກາງຄືນກິນທ່ອມ ກິນຄໍລາເຈນ ຕື່ນເຊົ້າມານອນ ບໍ່ຊ່ວຍວຽກພໍ່ແມ່ ໂຮງຮຽນກໍບໍ່ໄປ. ອັນນີ້ເປັນສິ່ງທີ່ໜ້າເປັນຫ່ວງຫຼາຍກັບສິ່ງທີ່ວ່າມັນເກີດຂຶ້ນໃນສັງຄົມລາວໃນປັດຈຸບັນເນາະ. ເຊື່ອວ່າຫຼາຍທ່ານໜ້າຈະໄດ້ເຫັນນຳກັນ. ທ່ານມີຄວາມສ່ຽງທີ່ຈະເປັນພະຍາດຕັບຫຼືບໍ່? ທັງການດື່ມເຫຼົ້າດື່ມເບຍເປັນປະຈຳ ແລະກະການກິນອາຫານດິບຢ່າງຕໍ່ເນື່ອງ. ແນ່ນອນລະ 100% ຂອງການກິນອາຫານດິບຄືການນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ບໍ່ວ່າຈະເປັນພະຍາດໃບໄມ້ໃນຕັບ ຫຼືວ່າໄວຣັສຕັບຊະນິດຕ່າງໆ, ລວມທັງພຶດຕິກຳສ່ຽງໃນເລື່ອງຂອງການດື່ມເຫຼົ້າດື່ມເບຍໜັກໆເປັນປະຈຳເນາະ. ໂຕນີ້ສົ່ງຜົນເສຍຕໍ່ເຊວຕັບຂອງທ່ານ, ຈະສົ່ງຜົນເຮັດໃຫ້ທ່ານເປັນພະຍາດຕັບແຂງໄດ້ງ່າຍ. ສະນັ້ນເນາະ ຖ້າທ່ານປ່ຽນພຶດຕິກຳທັງສອງຢ່າງນີ້ບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ, ເຊິ່ງວ່າເປັນຜະລິດຕະພັນປົກປ້ອງຕັບແບບເຂັ້ມຂຸ້ນ, ມີການປັບສູດມາຈາກຕ່າງປະເທດສຳລັບຄົນລາວໂດຍສະເພາະເນາະ, ເພາະຄົນລາວເຮົານີ້ຈະດື່ມເຫຼົ້າດື່ມເບຍຄ່ອນຂ້າງທີ່ຈະໜັກ ແລະກະຈະກິນອາຫານດິບເປັນເລື່ອງປົກກະຕິຢູ່ແລ້ວ. ແນ່ນອນເຮົາຮັບເຊື້ອໂລກ ແລະກະທຳລາຍຕັບໄປໃນເວລາດຽວກັນເນາະ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ດື່ມງ່າຍເນາະ, ຊ່ວຍປົກປ້ອງຕັບຂອງທ່ານ. ສິນຄ້າຜ່ານທາງ ອຢ ແລະກະໄດ້ມາດຕະຖານອື່ນໆທີ່ສຳຄັນ. ສຳລັບລາຄາແມ່ນ 219,000 ກີບ, ຈັດສົ່ງຟຣີທົ່ວປະເທດ. ສາມາດສອບຖາມຕາມເບີທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.